ກອງປະຊຸມຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ, ໄທ-ລາວ ຄັ້ງທີ 7 ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 24 ມີນາ 2026 ຢູ່ທີ່ລາຊະອານາຈັກໄທ. ໂດຍການເປັນປະທານຝ່າຍລາວ ນຳໂດຍທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ, ຝ່າຍໄທ ນຳໂດຍທ່ານ ພົນໂທ ຈຸມພົດ ນຸລະເຂດ ເຈົ້າກົມກິດຈະການຊາຍແດນທະຫານກອງທັບໄທ. ມີຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ, ໄທ-ລາວ ແລະ ໜ່ວຍປະສານງານເພື່ອແກ້ໄຂບັນຫາຢາເສບຕິດປະຈຳພື້ນທີ່ຊາຍແດນຂອງສອງຝ່າຍເຂົ້າຮ່ວມ. ກອງປະຊຸມໄດ້ທົບທວນຄືນຜົນຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ວາງທິດທາງແຜນການຮ່ວມມືໃນຕໍ່ໜ້າໃຫ້ມີຄວາມເຂັ້ມງວດ ແລະ ເປັນຮູບປະທຳຫຼາຍຂຶ້ນ. ເຊິ່ງກອງປະຊຸມໄດ້ຊຸກຍູ້ການຮ່ວມມືຢູ່ຕາມຈຸດຕ່າງໆໃນແຕ່ລະເຂດທ້ອງຖິ່ນຂອງສອງປະເທດ ແລະ ໄດ້ເນັ້ນໜັກເຖິງການເພີ່ມທະວີການຮ່ວມມື, ໂດຍສະເພາະແມ່ນການສ້າງແຜນການດຳເນີນງານໃຫ້ມີປະສິດທິຜົນ, ໂດຍໄດ້ກຳນົດໃຫ້ໜ່ວຍປະສານງານປະຈຳເຂດພື້ນທີ່ຂອງທັງສອງຝ່າຍ ຈັດກອງປະຊຸມພົບປະແລກປ່ຽນບົດຮຽນເປັນປະຈຳ. ພ້ອມນີ້ຍັງໄດ້ຊຸກຍູ້ໃຫ້ໜ່ວຍປະສານງານຂັ້ນແຂວງ ແລະ ຈັງຫວັດທີ່ມີຊາຍແດນຕິດຈອດກັນ ຈັດກອງປະຊຸມຮ່ວມກັນຢ່າງເປັນປົກກະຕິ ເພື່ອແລກປ່ຽນຂໍ້ມູນຂ່າວສານ, ບັນຊີລາຍຊື່ເປົ້າໝາຍຢາເສບຕິດ ແລະ ສ້າງກົນໄກການຕິດຕໍ່ປະສານງານທີ່ວ່ອງໄວ ໃນກໍລະນີມີເຫດການສຸກເສີນ ຫຼື ຝ່າຍໃດຝ່າຍໜຶ່ງມີຄວາມຕ້ອງການປຶກສາຫາລືແບບຮີບດ່ວນ. ນອກຈາກບັນຫາຢາເສບຕິດແລ້ວ, ສອງຝ່າຍຍັງໄດ້ເຫັນດີເປັນເອກະພາບໃນການຍົກລະດັບການຮ່ວມມື ເພື່ອແກ້ໄຂບັນຫາດ້ານຄວາມໝັ້ນຄົງ ແລະ ຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນລາວ-ໄທ, ໄທ-ລາວ ໃຫ້ຮັດກຸມກວ່າເກົ່າ. ເປັນຕົ້ນແມ່ນການສະກັດກັ້ນການລັກລອບເຂົ້າເມືອງແບບຜິດກົດໝາຍ ແລະ ການຄ້າຂາຍເຖື່ອນຂ້າມຊາຍແດນ, ພ້ອມທັງການຮ່ວມມືລາດຕະເວນຮ່ວມກັນທັງທາງບົກ ແລະ ທາງນ້ຳຮ່ວມກັນ. ກອງປະຊຸມໄດ້ເຫັນດີຕໍ່ຄວາມຄືບໜ້າໃນການປັບປຸງລະບົບການຕິດຕໍ່ສື່ສານໃຫ້ມີຄວາມທັນສະໄໝ, ເຊິ່ງສອງຝ່າຍໄດ້ມີການແລກປ່ຽນບັນຊີລາຍຊື່ຜູ້ປະສານງານ ແລະ ນຳໃຊ້ເຕັກໂນໂລຊີເຂົ້າໃນການສົ່ງຕໍ່ຂໍ້ມູນຂ່າວສານ ເພື່ອໃຫ້ການແກ້ໄຂບັນຫາທີ່ເກີດຂຶ້ນຕາມພື້ນທີ່ຊາຍແດນມີຄວາມວ່ອງໄວ, ຊັດເຈນ ແລະ ສາມາດຍຸຕິເຫດການຕ່າງໆໄດ້ທັນເວລາ. ຜົນສຳເລັດຂອງກອງປະຊຸມຄັ້ງທີ 7 ຄັ້ງນີ້ ຖືເປັນບາດກ້າວສຳຄັນໃນການຮັດແໜ້ນຄວາມສາມັກຄີ ແລະ ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນລະຫວ່າງພະນັກງານ ແລະ ເຈົ້າໜ້າທີ່ທັງສອງປະເທດ ເພື່ອສ້າງບໍລິເວນຊາຍແດນລາວ-ໄທ, ໄທ-ລາວ ໃຫ້ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ມີຄວາມສະຫງົບ ແລະ ປອດຈາກຢາເສບຕິດຢ່າງຍືນຍົງ.